ຫຼືວ່າແມ່ເພັດ ບໍ່ແມ່ນສາວເພັດແມ່ຮ້າງ ຫຼືວ່າສາວເພັດໂສດນະບ່າວ. ເຢ້ ບ່າວຕຽງຊື້ລົງມາ ດີໃຈ. ທຳມະດາ ດີໃຈ ດີໃຈແລ້ວລະມາເນາະ. ໂດຍ ມື້ອື່ນເຮົາຊິໄປຫາໜໍ່ໄມ້ແຕ່ເຊົ້າເດີ ນະບ່າວຕຽງ. ຖ້າກິນໜໍ່ໄມ້ເຮົາເດີເນາະ ໄປຫາແຕ່ເຊົ້າເລີຍ. ເຮົາໄປຫາໜໍ່ໄມ້ຫັ້ນນະ ໄປຫາໝ່ອງຫັ້ນເບິ່ງ ຂ້ອຍໄດ້ກິນຫຍັງ. ຂ້ອຍບໍ່ກິນແລ້ວເສສວນ ມື້ນີ້ຂ້ອຍດີໃຈແລ້ວ. ພໍດີ ເອີ ຢອກ ພໍດີ. ເອົາ ພີ່ນ້ອງ ເປີດຄລິບເປີດພາບອີກມື້ນີ້ເນາະພີ່ນ້ອງ ກັບມາພໍ້ກັບເຮົາຄ່ອຍຄ່ຳຍາມແລງເດີພີ່ນ້ອງ. ເອົາ ກ່ອນອື່ນກາບທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເໝິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຄົງ ຄືເກົ່າຄືເດີມພີ່ນ້ອງເນາະ. ມື້ນີ້ກະອາດຊິຄ່ຳມືດຕື່ນຕາແດ່ເດີພີ່ນ້ອງເນາະ ກະອາດຊິຖ່າຍຄລິບຖ່າຍທຳ ມື້ນີ້ກະຊິກິນເຂົ້າກິນນ້ຳເນາະ ກິນເຂົ້າຮ່ວມພາເນາະ ກິນໝົດຄອບຄົວພີ່ນ້ອງ. ກະຈັກທາງລູກເພິ່ນເຮັດເມນູວ່າເສສວນນີ້ແຫຼະພີ່ນ້ອງເນາະ. ເພິ່ນຢາກກິນເສສວນ ກໍເລີຍເຮັດໃຫ້ເພິ່ນກິນ ແລ້ວກະມີທາງຫຼານເນາະ ສາວເພັດ ເພິ່ນສາວເພັດແມ່ຮ້າງນີ້ແຫຼະເນາະ ເພິ່ນກະມາກິນເຂົ້າກິນນ້ຳນຳກັນກັບຢູ່ເຮືອນບ່າວບຸນຄົງນີ້ພີ່ນ້ອງເນາະ. ເອົ້າ ພີ່ນ້ອງກະຊິເບິ່ງນຳກັນວ່າຕອນເພິ່ນເຮັດກ່ອນພີ່ນ້ອງ. ເອົ້າ ຕອນນີ້ເພິ່ນກະກຳລັງຕົ້ມຕີນໄກ່ເນາະ. ໂດຍ ເອົາ ສະບາຍດີເດີ. ໂດຍ ສະບາຍດີຍາມແລງໆ ພີ່ນ້ອງ. ມາເດີ ກິນເສສວນນຳ. ອ້າວ ໜູດານີ້ ນີ້ໃໝ່ເລີຍ. ອ້າວ ອາຕຸ້ມນີ້ຕິດ. ເອົາ ສະບາຍດີ ຮັລໂຫຼ ສະບາຍດີວ່າ ຮັລໂຫຼ ຮັລໂຫຼວ່າ ສະບາຍດີເດີວ່ານະ ສະບາຍດີວ່າ ສະບາຍດີເດີວ່າ ສະບາຍດີປ້າລຸງວ່າ ກິນເຂົ້າແລ້ວບໍ່ປ້າລຸງວ່າ ເຮັດຫຍັງຢູ່? ທຳ ໂອ້ ເອີ ໂຫຼ ສະບາຍດີວ່າ ສະບາຍດີກ່ອນ ສະບາຍດີປ້າລຸງກ່ອນ. ເດີ ທາດາຕົກ ມາ ຈອນ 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 ຊິຕົວແດງແກໄດ້ ໄດ້ ໄດ້ເດ້ ກິນກ່ອນໝູ່ແລ້ວ ທາງເອື້ອຍເພິ່ນກະລ້າງຜັກລ້າງຫຍັງນີ້ແຫຼະ ຢູ່ຕາລ່າງພຸ້ນແຫຼະພີ່ນ້ອງ. ແມ່ນ ຂ້ອຍຊິຊ່ອຍຢູ່ ແຕ່ໜູດາໃຫ້ເຂົາເຮັດເອງ. ເພິ່ນກະຫາກະຕື່ນນອນແມ່ນບໍ່ນາງ? ຈະຫາກະຕື່ນນອນ. ໂດຍ ກິນກ່ອນໝູ່ແຕ່ມັກກວ່າໝູ່. ແຊບບໍ່ນາງ? ແຊບ ແຊບບໍ່? ຍົກໂປ້ເລີຍ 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 ຄັນແຊບ ຍົກໂປ້ໃຫ້ປ້າລຸງເບິ່ງ. ນີ້ຍົກໂປ້ ເຮັດແບບນີ້ ເຮັດແບບນີ້ເລີຍ. ແຊບບໍ່? ຢູ່ໃດນີ້? ໂອເຄ ປ້າລຸງ ກິນເສສວນນຳນາງນຸດດາເດີ ວ່າແມ່. ເອົາ ພີ່ນ້ອງ ກະຊິເບິ່ງເພິ່ນລ້າງກ່ອນ ເຮັດເສສວນກ່ອນພີ່ນ້ອງ. ໂອ້ ອັນນີ້ກະເຫັດ ເພິ່ນເຮັດເນາະ ເຫັດ ນີ້ ເຫັດ. ຊິແມ່ນຮອດດອກ ຮອດດອກໂຕສີເຫຼືອງໆ. ນີ້ແມ່ນແຈ່ວນະ ແຈ່ວເສສວນ. ໂອ້ ພີ່ນ້ອງ ໃຄແດ່ ຫັນຜັກບົວນ້ຳຕາໄຫຼ ຕ້ອງໃສ່ນ້ຳຕາບໍ່ໄຫຼເດີ ນ້ຳຕາບໍ່ໄດ້ໄຫຼເນາະ. ຫັນຜັກບົວ ນ້ຳຕາໄຫຼແລ້ວ ຊິເຮັດຜັກບົວຫວາ? ບໍ່ ຂ້ອຍບໍ່ໄດ້ໄຫຼເດ້ ນ້ຳຕາເຮົາບໍ່ໄດ້ໄຫຼເດ້. ເບິ່ງພີ່ນ້ອງ ນ້ຳຕາບໍ່ໄດ້ໄຫຼເລີຍ. ເອົາ ສະບາຍດີປ້າລຸງກ່ອນເນາະ. ສະບາຍດີເດີ. ນ້ອງໄຊເປັນພໍ່ແມ່ຄົວມື້ນີ້ ໄປ ເປັນແມ່ຄົວລ້າງຜັກທຸກຢ່າງ ທັງໝົດມື້ນີ້. ໄປ ໄປ ຂຶ້ນຢູ່ພຸ້ນແຫຼະ. ໂອ້ຍ ມາພີ້ລູກ. ໂອ້ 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 ເຕັ້ນເລີຍລູກ. ເຫັນແລ້ວ. ເອົາ ຄົນໃຫ້ເພັດກໍໄດ້ ໃຫ້ໃຜກໍໄດ້. ໂດຍ ກິນແລ້ວບໍ່ເຂົ້າ? ຍັງເນາະ. ພໍດີແລ້ວ ກິນນຳກັນ. ໄດ້ ໄດ້. ເພິ່ນໄປຊື້ມາມ່າຢູ່ບ້ານດົງ ທາງເພັດ ແລ້ວກະໄຊ. ມາພີ້ລູກ ໄປ ໄປຫຼິ້ນ ໄປ ໄປຫຼິ້ນຜາດາເດີ. ໄປ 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 ໄປຫຼິ້ນພຸ້ນ. ມາມ່າ ມາມ່າ ເອົາ ເອົາ ນີ້ເນາະ ແຈ່ວເຮົາ ບໍ່ ໃຫ້ແມ່ເປັນຄົນເຮັດ ເຮົາບໍ່ໄດ້ເປັນຜູ້ເຮັດ. ນີ້ ເອົາໄປເລີຍ ປາໄຫວປະ ປາໄຫວດຶງເລີຍໄປເລີຍປະ. ນີ້ ພີ່ນ້ອງ ຕີນໄກ່ກໍຊິສຸກແລ້ວ. ນີ້ຊິແມ່ນລູກຊີ້ນເຮົາເນາະ ຊິເອົາລົງນຳຜັກເຈົ້ານະ. ສຸກແລ້ວບໍ່ຊ່ຳນີ້? ສຸກແລ້ວເນາະ. ໂດຍ ຖ້າທາງແມ່ເອົາຖ້ວຍ ຍັງ ນ້ອງມີນາ ໃສເພິ່ນຢູ່ໃສ? ມີນາກໍຢູ່ຕາລ່າງພຸ້ນແຫຼະ. ມີນາເດ້ ຕັ້ງເດີ ເດີ. ນີ້ແມ່ບາງກອກ. ເພື່ອນ ຫັນຫຼັງ ຫັນໜ້າມາພີ້. ໃສ່ເອົາເລີຍ. ມີນາເອີຍ. ປາຫອມແຮງແຈ່ວນີ້ກໍໄດ້ນະ. ໃຊ່ອັນນັ້ນ ເສສວນເດ້ຊະ. ເສັ້ນມັນບໍ່ແມ່ນ ເສັ້ນຫັ້ນແຫຼະ ເສັ້ນເສສວນເດ້. ເອົາຕັ້ງເລີຍເດີ. ຊິເຮັດບົນອັນນັ້ນ ຄາຕັ້ງກອງ. ຊື້ຄາຕັ້ງກອງອັນນັ້ນແສນປາຍຢູ່ຫັ້ນ. ບໍ່ ເຮົາສັ່ງແລ້ວ ແສນປາຍນີ້ແຫຼະ ແຕ່ວ່າຍັງບໍ່ອັນນັ້ນ ຍັງ ກວຍ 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 ກວຍ. ນີ້ພີ່ນ້ອງ. ໃສ່ຜັກເສຍ. ເຄີຍກິນບໍ່ເຜັດ? ບໍ່ເຄີຍບໍ່? ເພິ່ນວ່າ ໂອ້ ເປັນນາສາວເຮັດ ເພິ່ນວ່າ ຄັ້ງແລກບໍ່? ຄັ້ງແລກເພິ່ນວ່າເຄີຍກິນ ລອງກິນເບິ່ງວ່າຊິແຊບສ່ຳໃດເນາະ. ຕີນໄກ່ຫັ້ນຕົກ. ຢ່າປະຕົກ. ຢ່າງນ້ຳມັນໝົດແລ້ວ. ບໍ່ແມ່ນນ້ຳມັນໜ້ອຍດຽວບໍ່? ນ້ຳມັນບໍ່ຫຼາຍບໍ່? ມັນກໍໄໝ້ແລ້ວຫວາ? ອັນເຮົາປິດແລ້ວບໍ່? ບໍ່ພວກ ປາ ຄວັນຕວດໆຢູ່. ຫອມໆ ຫອມໆ ອັນນີ້ ໂອ້ ຄັກໆໆ ພີ່ນ້ອງ. ໂອ້ ຈົນສະໝັກສາວເຮັດເນາະ. ເອົາ ສະບາຍດີອີກເດີພໍ່ແມ່ພີ່ນ້ອງ ສະບາຍດີຍາມຄ່ຳໆມືດໆເນາະ. ມື້ນີ້ກະບໍ່ໄດ້ໄປໃສ ຝົນຕົກພີ່ນ້ອງ. ຝົນຕົກໝົດມື້ ໝົດມື້ຝົນຕົກ ຫາກະເຊົ້ານີ້ແຫຼະພີ່ນ້ອງ. ໃສ່ເກາະ ນີ້ບໍ່? ໃສ່ເລີຍບໍ່? ໃສ່ມາເລີຍ. ລ້າງມືກ່ອນ. ໃສ່ເລີຍອັນນັ້ນ. ແມ່ນຫຍັງ? ຂະໜໍ່. ຂະໜໍ່ບໍ່? ນີ້ ຢູ່ນີ້ຂະໜໍ່. ແຜ່ມັນເສັດກ່ອນ. ວ້າໂທ້ ປາ ຫອມໝົດພີ່ນ້ອງ ຫອມໝົດບ້ານນີ້. ຈົນສະໝັກ ພໍແລ້ວ ໃສ່ຫຼາຍ. ໃສ່ຫຼາຍແຊບ. ໃສ່ຫຼາຍແຊບແລ້ວບໍ່? ໜຶ່ງເລີຍ ແຕ່ບໍ່ຕ້ອງໃສ່ເກືອ. ໂດຍ. ນີ້ຜັກເຮົາເອົາລົງຕຳຫຼັງ ສິ່ງທີ່ເຮົາເອົາລົງກ່ອນ ຕີນໄກ່ແມ່ນບໍ່? ໂດຍ ສະບາຍດີ. ເສັ້ນມັນເດ້ ເສັ້ນ ເສັ້ນຢູ່ຫັ້ນ ເຮົາອັນນັ້ນຈຸ່ມນ້ຳແລ້ວ. ກະລາກໄວ້ເອີຍ. ມັນຈະບໍ່ແຍກອອກ. ແຍກອອກໝົດ ອົມຕະກວງ ແຫ້ງເລີຍ ແຫ້ງແລ້ວ ສຸກລະຕີນໄກ່ເຮົານະ. ສຸກແລ້ວບໍ່ຕີນໄກ່? ສຸກແລ້ວ. ຜູ້ຖ້າກິນຢູ່. ເຜັດວ່າບໍ່ເຄີຍກິນເພິ່ນກະ ບໍ່ເຄີຍເຫັນເນາະ. ເຮົາກະກິນປະມານຢູ່ສອງສາມເທື່ອແລ້ວ ມາໃສ່ ຂ້ອຍກິນສອງສາມເທື່ອ. ຄືບໍ່ໃສ່ອັນນ່າ ນ້ຳມື້ກີ້ນີ້ເດ້ຊະ? ໃສ່ແລ້ວ ມັນບໍ່ພໍກໍຕ້ອງໃສ່ເພີ່ມ. ໂດຍ. ຄົດກ່ອນ ນ້ຳຄົດກ່ອນ. ໂອ້ ເສັ້ນເຮົາຢູ່ພຸ້ນ ນີ້ເນາະ ລູກຊີ້ນຂອງເກົ່າກັບ ອັນນີ້ແມ່ນຫຍັງນີ້? ເຕົ້າຫູ້ບໍ່? ເຕົ້າຫູ້ ເຕົ້າຫູ້ ເຮົາຊື້ແຜ່ນໜຶ່ງ 5000 ເດ້. ໂດຍ ແຊບຢູ່ບໍ່ເຕົ້າຫູ້? ເຄີຍກິນລະຫວາ? ຂ້ອຍບໍ່ມັກ. ຂ້ອຍເຄີຍມັກ ຄືຫຍັງປາ? ເຕົ້າຫູ້ເສັ້ນນ້ອຍ ແລ້ວຕົວນ້ອຍ. ຂ້ອຍບໍ່ມັກ ຂ້ອຍຢາກກິນ ບໍ່ເຄີຍກິນຈັກເທື່ອເຕົ້າຫູ້ແບບມັນເປັນກ້ອນ ຂ້ອຍຢາກກິນແບບນັ້ນ ເປັນແຜ່ນນະບໍ່ແຊບ. ເຄີຍກິນແລ້ວເທື່ອໜຶ່ງ ແຕ່ມັນກໍແຊບ. ເຜັດກໍຄັ້ງແລກແລ້ວໄດ້ກິນເນາະ ເຜັດເນາະ. ທຳຫ້ອງ ເຮົາກິນຈົນຟັນເລີຍ ຕອນແລງເຮົານອນນຳກັນ. ຟັນເລີຍ ໃຊ່. ຢ່າກັດຕີນຂ້ອຍໄດ໋ ກິນຕີນໄກ່ໄດ໋ ເວລານອນນະ. ຈົນວ່າ ມາກິນອັນນັ້ນ ຊິກິນແມ່ນຫຍັງກໍຊິຊວນຕະຫຼອດເນາະ ໃຊ່. ຟັນຢູ່ກັບວ່າຟັນກິນແຕ່ເສສວນຕະຫຼອດ ໂອ້ ບໍ່ໄດ້ແຫຼະແບບນີ້ ຂະມັງແຫຼະຂ້ອຍ. ດຽວພີ່ນ້ອງ ອຶບ ໂອ້ຍ ຕີນໄກ່ສຸກ ຖິ້ມຕະຫຼອດ. ມື້ນີ້ຂ້ອຍເຮັດໃຫ້ຊຸເຈົ້າກິນ ມື້ໜ້າຂ້ອຍເຖົ້າ ຊຸເຈົ້າເຮັດໃຫ້ຂ້ອຍກິນ. ນີ້ ຄວາມ ເອົາ ເຖົ້າກໍຖ້າກິນເນາະ. ໂອ້ຍ ເຈົ້າເຖົ້າກັບເຂົາເຖົ້າ ໃຜເວົ້າ ເນາະ. ປັດໄປປະ. ອັນລະເບົາ ອີຫຼະໄປກາງຄືນ ໃຫ້ຢູ່ເຮືອນ ຄືວ່າຢູ່ເຮືອນຕະຫຼອດ. ມື້ອື່ນຮອດ ວ່າຕຽງວ່າຊິລົງມາເຊໂປນພີ່ນ້ອງ ໄປຖ່າຍໄວ້ນີ້ ປ້າ ດີໃຈເຈັບໝົດ. ມື້ອື່ນລະບ່າວຕຽງຊິລົງມາຮອດ ເຢ້ ບ່າວຕຽງລົງມາແລ້ວ. ເພັດເຄີຍເຫັນລາວບໍ່? ໄປຫາໜໍ່ໄມ້ແຕ່ເຊົ້າເນາະ ມື້ອື່ນເນາະ. ບໍ່ເຄີຍເຫັນບໍ່? ບໍ່ເຄີຍ. ໂດຍ ຍັງເລີຍ ຍັງບໍ່ເຄີຍ. ອ້າວ ບໍ່ເຄີຍບໍ່? ຄືວ່າລາວເຫັນແລ້ວ ບ່າວຕຽງຍັງໃຊ່ບໍ່? ບໍ່ ຍັງເນາະ ບ່າວລີເນາະ ລາວເຫັນເນາະ ບ່າວຕຽງຍັງ ແມ່ນລະຍັງ. ກະບ່າວຕຽງກັບບ່າວລີກະຄືກັນຫັ້ນແຫຼະ ສຽງລາວ ສຽງນະຄືກັນ ບໍ່ໄດ້ແຕກຕ່າງ ແຕ່ໜ້າຕາແຕກຕ່າງ ແຕ່ວ່າແຕກຕ່າງໜ້ອຍໜຶ່ງ ເພິ່ນແບບວ່າທາງບ່າວລີເພິ່ນກະແບບວ່າຫຸ່ນໃຫຍ່ໜ້ອຍໜຶ່ງ ແຕ່ວ່າທາງບ່າວຕຽງເພິ່ນແບບວ່າຫຸ່ນ ຫຸ່ນນ້ອຍ ແຕ່ ທຳມະດາ ລຸງເຮີມ ເນາະ ລຸງເຮີມກັບບ່າວຕຽງຄືກັນເດ້ພີ່ນ້ອງ. ຕອນເຮົາເຫັນຄັ້ງແລກ ເຮົາຄິດວ່າຄົນດຽວກັນເນາະແມ່ເນາະ. ເປັນອ້າຍນ້ອງ ເອີຍ ຄິດວ່າເປັນອ້າຍນ້ອງ ຄິດວ່າລູກເປັນອ້າຍ. ເຮົາເວົ້າບ່າວລີເປັນລູກຫຼ້າ ເປັນນ້ອງຫຼ້າ. ເອີເນາະ ເຮົາວ່າ ລຸງເຮີມເປັນ ມື້ໃດບ່າວຕຽງເພິ່ນລົງມາໃສ່? ມື້ນີ້ບໍ່? ມື້ອື່ນບໍ່ເພິ່ນວ່າ? ມື້ອື່ນເພິ່ນມາຮອດເພິ່ນວ່າ. ເຢ້ ດີໃຈ ແຕ່ວ່າລາວລົງມາມື້ນີ້ຫວາ. ບໍ່ຮູ້ຄືຊິແມ່ນຕິຫຼືຫຍັງ. ເອົ້າ ເອົາ ຈະຟັງຄັກໆເບິ່ງລາວເຊັດຫາ. ເບິ່ງນີ້ພີ່ນ້ອງ ຟັງເດີ. ນີ້ເດ້ ໃຊ່ ອັນລະເບົາຊິໄປເຊໂປນເດີ ມື້ນີ້ ມື້ອື່ນຮອດ ມື້ອື່ນນ້ອງໄຊ ອັນ ໂທບອກຄົນທີ່ບ່າວລີຫັ້ນນະ ໄປຖ່າຍໄວ້ແດ່ເດີ ໃຫ້ເພິ່ນຢູ່ເຮືອນແດ່ ລະເບົາຊິໄປຖ່າຍເພິ່ນ. ເອົ້າ ສາວເພັດໃຊ່ນີ້ ນີ້ ມີສອງເພັດ ຂະມັງແລ້ວບັດນີ້. ດຽວເຊັດຖາມມັນກ່ອນ. ໂດຍ ນາບ່າວເພັດໃສເນາະ ມີສອງເພັດໄດ໋ນີ້ໄດ໋. ນີ້ເລີຍຕັກກະແຕນເຮົາ. ອູ້ເນາະ ເອີ ເນາະ ຮັບໃຫ້ເພິ່ນກິນເລີຍ ຊື້ມື້ອື່ນເນາະ. ເອີ ຄົວຊິກິນແກງໜໍ່ໄມ້. ເອ ເອ ເອົານ້ຳມັນອອກກ່ອນກໍໄດ້ ຫຼາຍໂພດ. ດົນແລ້ວລາວບໍ່ໄດ້ຂຶ້ນມາເນາະ ເພິ່ນມາເຊໂປນ ເພິ່ນ ມັນອັນນັ້ນ ລົງ ມັນເຫຼືອ ຈັກເພັດໃສ່ເດ້ບັດນີ້ ຂະມັງແຫຼະ ລາວວ່າໃຫ້ໂທບອກ ມີສອງເພັດ ໃຫ້ໂທບອກ ລາວວ່າ ໃຫ້ໂທນັດເພິ່ນແດ່ເດີ ບໍ່ແມ່ນເພັດຜູ້ນີ້ຕິ ໂທນັດ ບໍ່ແມ່ນດອກ ໂທນັດ ມາລຸ້ນ ມາລຸ້ນ ຫຼືວ່າເພັດນັ້ນ ຫຼືວ່າເພັດນີ້ ລຸ້ນນຳກັນເດີພີ່ນ້ອງ. ເຂົາບອກແມ່ນເຮົາຫຍັງ ລຸງເຮີມວ່າສາວເພັດ ນີ້ໆ ຢູ່ໃກ້ ໆ ຢູ່ເຮືອນມັນຄົວເຈົ້າລາວ. ນີ້ເດ້ ລາວຕອບແລ້ວເດ້. ອຸ້ຍ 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 ຟັງເອົາເດີ. ແມ່ນໆ ທັງສອງ ເບົາລີໄປຖ່າຍຈັກເຂດຊັ້ນນະ ທີ່ນ້ອງໄປນຳເບົາລີຫັ້ນແຫຼະ ອັນນັ້ນແຫຼະ ສອງສາມເຂດນັ້ນ. ສອງສາມເຂດ ຂະມັງແຫຼະບັດນີ້ ເບິ່ງ ຖ່າຍຮູບໃຫ້ເບິ່ງນີ້ ຢູ່ນີ້ ເຮົາຊິຖ່າຍຮູບໃຫ້ເບິ່ງ ຢູ່ນີ້ ເຮົາຊິຖາມ. ເຈົ້າວ່າສາວເພັດ ໜຶ່ງ ສອງ ສາມ ໂດຍ ລະບ່າວເພັດຜູ້ນີ້ບໍ່ ຫຼືວ່າເພັດໂສດ ຫຼືວ່າເພັດແມ່ຮ້າງ ຫຼືວ່າເພັດເດັກນ້ອຍ? ສາມຄົນເພັດ. ອັນນີ້ເພັດແມ່ຮ້າງ ອັນນີ້ນະ. ມາເດີ ບ່າວຕຽງ ວ່າກິນ ຊິຊວນນຳກັນເດີຢູ່ນີ້. ຈະນັ້ນກ່ອນ ມີຢູ່ສາມເພັດໄດ້ນະບ່າວ. ເບົາລີເພິ່ນ ເອົາ ເພິ່ນເວົ້າວ່າເພັດໂຕເບົາລີເພິ່ນມາຖ່າຍຫັ້ນແລ້ວ ເພິ່ນວ່ານະ. ຖ່າຍລຳເພັດນັ້ນ ຖ່າຍໝົດສາມເພັດ ສາມເພັດ ຮູ້ບໍ່? ຜູ້ໃດແນ່ເພັດ? ເພັດບ້ານເຮົາສອງຄົນ. ໃຊ່ ເພັດ ລູກແມ່ໄລ. ໂດຍ ລູກແມ່ໄລບໍ່ຄືດອກ ສອງຄົນນັ້ນ ເພັດກັບເພັດນີ້ ຂ້ອຍລຸ້ນນະ. ປ້າ ດີໃຈ ດີໃຈບໍ່ ບໍ່ຕຽງ ຈິດໃຈໄວ້ແຕ່ເຊົ້າ. ພອຍນະ ພອຍແຕ່ກົງມາໃສ່ ພອຍນະ ພອຍແຕ່ກົງມາໃສ່ ພອຍກຶ ພອຍມາໃສ່ ອັນໃດ ນາຍທູລຸ້ນໃໝ່ ໄປທູພີ່ນ້ອງ ກຶໜຶ່ງ ໄວໆ. ປ້າ ດີໃຈເດ້ພີ່ນ້ອງ ໃນໃຈເດ້ນີ້ ຕຶກ ຕຶກ ເບິ່ງເດີ ໃຫ້ເບິ່ງ ເຫັນໝົດທຸກຄົນເລີຍພີ່ນ້ອງ ນີ້ເຫັນໝົດເລີຍບາດນີ້ເນາະ. ແມ່ກະດາກຳນົດມາເຮັດຫຍັງ? ດີຈຸຍ ເບິ່ງໂທລະສັບ ມັນມີຢູ່. ສະບາຍດີປ້າລຸງກ່ອນໄວ. ທຸກຄົນ ເອົາ ຖ້າມັນສຸກກ່ອນພີ່ນ້ອງ ລໍຄອຍລອຍຄໍ ເນາະ. ໃສ່ເທື່ອລະໜ້ອຍ ຄືວ່າໃສ່ຫຼາຍໂພດໂຕນີ້ ໃຫ້ມັນໝົດກ່ອນຈຶ່ງໃສ່. ຂ້ອຍເນັ້ນອັນນັ້ນເສັ້ນມັນ ໂດຍ ເພາະວ່າມັນມັກ ມັນມັກ. ໂອ້ ແມ່ທູຂອງແທ້ເນາະ ແມ່ທູເນາະ. ອອກໃໝ່ ຫາຢູ່ໃສບໍ່ໄດ້ ຫາຢູ່ໃສບໍ່ໄດ້ແລ້ວ ແມ່ທູນ້ອຍໆນີ້ ມີແຕ່ຊື້ເອົາແຫຼະ. ຫາຢູ່ບ້ານເຮົາໄດ້ເດີພີ່ນ້ອງ ຫາບ້ານນ້ອງໄຊໄດ້ ເນາະ. ແມ່ທູເຮົາມັນຄືງາມ ໄວ້ ເອົາ ເຈົ້າຄືເອົາແຕ່ສ່ຳນີ້ຫວາ ຄືບໍ່ຄົບ ແມ່ທູເດ້. ບໍ່ມີ ລອງເບິ່ງທາງ ເອົາແມ່ທູອີກຫ້ຳນີ້ເດ້ ແມ່ສຽບຫ້ຳນີ້ເດ້. ຫຼາຍອີ່ຫຼີແມ່ທູ ທາງສາວເພັດເນາະ ເພິ່ນກະບໍ່ເຄີຍກິນຈັກເທື່ອ ໃຫ້ລອງເພິ່ນກິນ. ບໍ່ເລ ເອົາບໍ່ກິນ. ມີນາກະສອງເທື່ອແລ້ວເນາະ ມີນາເນາະ ສອງເທື່ອກັບໂຕນີ້ແຫຼະເພິ່ນໄດ້ກິນ. ຂ້ອຍສາມເທື່ອ ເຮົາສາມເນາະ. ມື້ນີ້ເປັນຫຍັງເຈົ້າຈຶ່ງລ້ຽງເສສວນເຮົາພໍ? ເງິນເດືອນເຮົາອອກບໍ່? ບໍ່ ແບບວ່າຝົນເຊົາຕົກຫັ້ນນະ. ປົກກະຕິມັນກໍຕົກຕະຫຼອດ ເຈົ້າຄືບໍ່ເອົາໃຫ້ເຮົາກິນນະ? ຝົນຕົກເຮົາກໍລ້ຽງບໍ່ໄດ້ເນາະ. ໂອ້ ຕົກໝົດ. ບໍ່ ໜຶ່ງມາກະດົນໆເທື່ອໜຶ່ງເຮົາກິນ ແມ່ນເຮົາກິນຕະຫຼອດ ແບບວ່າ ປະຢັດງົບ. ຮຽບຮ້ອຍ ຂ້ອຍກິນຂອງມັນຕອນຢາກນອນ. ເບິ່ງ ລອງເບິ່ງ. ຍັງບໍ່ມີແປ້ງ. ອະຮ່ອຍ ອະຮ່ອຍ. ດຽວຖ່າຍຮູບກ່ອນ ຖ່າຍຮູບເອົາໄວ້ອວດໝູ່ລົງສະຕໍເບີຣີ ສະຕໍເບີຣີ ລົງສະຕໍຣີ ຫຍອກ. ມາເລີຍ ຂ້ອຍຈະຕື່ນ. ນ້ອງໃບລົງໄປພຸ້ນກໍຍັງດີໃຈວ່າ ດີໃຈໄດ້ຍິນສຽງທາງບ່າວຕຽງເພິ່ນ. ຢ່າປາກ ຂ້ອຍຊິລົງ. ຖ່າຍຮູບກ່ອນ. ແນ່ ມີຖົງ ໃຜຊິຖ່າຍຕິດລຸກໂລ. ກິນເສສວນເດີທຸກຄົນ ກິນໝົດຄອບຄົວ. ໂອ້ ບໍ່ແມ່ນໄມ້ທູເດ້ນີ້ ສຽບໝົດ ໄມ້ສຽບ ມັນໃຫຍ່ ໄຄໆແນ່ໂຕນີ້ ໜ້ອຍນີ້ຈັກຊິໄດ້ຫຍັງ ຫັກເລີຍ. ນີ້ເບິ່ງ ເຮັດດີໆ ແທງຕານີ້ຕາຍແລ້ວ. ເອົາໄວ້ດີໆ ຄ່ອຍລ້າງແລ້ວຄ່ອຍໃຊ້ງານອີກເດີ. ຈັນໝົດ ແມ່ນຕົວນ້ອຍນະ ເຂົາໃສ່ຖົງຢາງ ໃສ່ນະ ເສຍເງິນປັນ ແຕ່ຈັນໝົດເບິ່ງ. ນີ້ພີ່ນ້ອງ ເອີຍ ເດີ ກິນເສສວນເດີ ບໍ່ມີໃຜຫາໄດ້ ເຂົາວ່າບຸນໝົດ. ພະດາ ເຂົາເຈົ້າເຮັດຫຍັງ? ເບິ່ງໂທລະສັບ ອ່ະ ກິນ ເອົາ ແລ້ວກິນ. ເອົາ ບາດນີ້ເນາະ ເລີ່ມຕົ້ນ ເລີ່ມແລ້ວພີ່ນ້ອງ. ມາ ບາດນີ້ ເອົາຖ້ວຍ ໃສ່ຖ້ວຍ ຖ້ວຍໝໍ້ເຮົາ. ເອົາໂລດເລີຍກໍບາດນີ້ເນາະ. ແນວ ເອົາອັນໃດເລີຍ ແນວນະ ໃຫ້ເຂົາອັນນັ້ນຊື່ໆ ນີ້ລູກຊີ້ນດອກ. ເລີມາ ກິນບໍ່ໄດ້ດອກ ອັນນີ້ເຜັດ. ເອົາ ໄວແລ້ວໄໝ? ແລ້ວເອົາຕັງໜ້ອຍມາໃສ່ ແລ້ວ ມາ ຕັກມາ. ໃຈເນຍກະວ່າຕັງໜ້ອຍຄືໂອ້ຍ ກະແນງ ໃຈກະວ່າມະນຸດາ ໃຈອັນດຶງໃຈ ບໍ່ແມ່ນແຕກບໍ່ຖ້ວຍນີ້? ໂອ້ ຖ້ວຍແຕກ ໃຜຊິເອົາ? ນີ້ ຖ້ວຍງາມກໍມີ. ເອົາໃຫຍ່ເຜັດອັນນີ້ ຕັກໃຫ້ນ້ອງຊາຍແດ່. ແມ່ເລື່ອງອັນອັບປະໄນນັ້ນເດີ. ເອີ ລຸງໃຫຍ່ອັນ ນີ້ໃຫ້ເຂົາເອົາຖ້ວຍນ້ອຍ. ໂອ້ໂຫ ໄດ້ແລ້ວ ເດັກໄທມາກິນເສັ້ນ. ເອົາຫຍັບມາ ສາຍຫຍັບມາພີ້. ໂດຍ ມາ ມາ ມາພີ່ນ້ອງ ໃຜມັກອັນໃດ ກິນເສສວນນຳກັນເດີພີ່ນ້ອງ. ມາເດີ ມາເດີ ມາເດີພໍ່ແມ່ພີ່ນ້ອງ ມາກິນເສສວນ ເສສວນນຳກັນ. ນ້ອງມີນາຈັກເທື່ອລະ? ສອງສາມເທື່ອ. ສອງເທື່ອ ສອງເທື່ອກັບໂຕນີ້ແຫຼະ ກິນ. ນຶກວ່າຄັ້ງແລກ ລືມ. ບໍ່ແມ່ນຄັ້ງແລກ ສອງແລ້ວເພິ່ນກິນ. ສາວເພັດຫັ້ນຄັ້ງແລກ ສາວເພັດຄັ້ງແລກເພິ່ນໄດ້ກິນເສສວນ ເພິ່ນວ່າບໍ່ເຄີຍກິນຈັກເທື່ອ. ເອົາ ບາດນີ້ກະຊິພາເພິ່ນກິນເສສວນກ່ອນ. ເອົາ ກຸຍ ຮ້ອນເດ້ນາງ ຮ້ອນເດ້ນາງ. ມາ ມາ ໃສ່ນີ້ຮະ ກິນຢ້ຽມ. ພໍແລ້ວ ຂ້ອຍກິນຊ່ຳນີ້ອີ່ມເລີຍຂ້ອຍ ຖ້ວຍໜຶ່ງນີ້ກໍຊ່ຳຊິກິນແລ້ວພີ່ນ້ອງເອີຍ. ພໍແລ້ວ ໂອເຄເນາະ. ໄມ້ທູໄໝ? ໝົດແລ້ວກໍໃສ່ອີກ. ໄມ້ທູນະ ໄມ້ທູຂ້ອຍນີ້ ຕັກໃຫ້ອັນນັ້ນປະຕູເພິ່ນແດ່ເດີ ເວລາ ເສັ້ນເຮົາຍັງບໍ່ສຸກ. ມາ ມາ ພີ່ນ້ອງມາ ກິນເສສວນນຳກັນພີ່ນ້ອງ. ໃສ່ລົງໄປ. ແຊບບໍ່? ແຊບຢູ່ບໍ່? ບໍ່ເຄີຍກິນ. ແຊບ ອີ່ຫຍັງຊິບໍ່ແຊບ. ມາເດີ ມາເດີ ກິນເສສວນນຳກັນ. ນີ້ພີ່ນ້ອງ ກິນພ້ອມໜ້າພ້ອມຕາ. ໃສ່ເຕັມ ບໍ່ໄຫວ ບໍ່ມີເລີຍເສສວນ. ນີ້ບໍ່ແມ່ນກິນເສສວນ ກິນຊີ້ນ ກິນຊີ້ນແລ້ວໄຫວ. ເອີ ໄດ້ ຂ້ອຍບໍ່ມີລູກຊີ້ນ ຂ້ອຍມີແຕ່ ຍົກເປີເລີຍ ແຊບ. ແຊບຄັກ. ນີ້ພີ່ນ້ອງເບິ່ງນ້ອງໃສ ໄດ້ ແຊບບໍ່? ແຊບ ອ່ອນຢູ່ເນາະ. ມາພີ່ນ້ອງ ມາຊີມລອງເບິ່ງ ເຕົ້າຫູ້ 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 ບໍ່ແມ່ນຕູຫູ. ບໍ່ ຂ້ອຍຕັ້ງຍົກຫ້ອງຕູຫູ. ແຊບອີ່ຫຼີ. ເຂົ້າມາ ເຂົ້າມາ. ເນຍໄວ້ ຖ່າຍໆກັນ. ວ້າວ. ໃສ່ອີກຜັກ ເລີຍ. ວ້າວ ໄວ້ເຮັດຢູ່ໃນຊາດສະຊາຍເລີຍ. ຊັກແລ້ວມື້ອື່ນເດີ ຊັກແລ້ວມື້ອື່ນຊັກ ບໍ່ໄດ້ແລ້ວໄວ້. ເຜົາໆໆ ປິດເລີຍເດ້ ປິດງານແລ້ວໄດ້ ປິດໂຮງງານເຮົາໄດ້ ໄດ້ນີ້ແຫຼະ. ລົງອີກພີ່ນ້ອງ. ໂອ້ ໄດ້ປິດໂຮງງານເຮົາ. ພໍແລ້ວ ປິດໂຮງງານກ່ອນ. ປິດແລ້ວໂຮງງານເຮົາ. ໃສ່ບໍ່ແມ່? ຕັກໃຫ້ແມ່ເຈົ້າແດ່ເດີ ຈັກໜ້ອຍເດີ ຕັກມາກິນ ກິນເທື່ອລະໜ້ອຍ. ເອົາ ມາພີ່ນ້ອງມາ. ມາເດີ ເອົາ ພີ່ນ້ອງ ປ້າລຸງ ຂໍອະນຸຍາດເດີພີ່ນ້ອງ. ນະ ໃສ່ໝົດເລີຍບໍ່? ຜັກກໍໃສ່ໝົດເລີຍບໍ່? ນີ້ ເຈົ້າໃສ່ໝາກເຜັດບໍ່? ບໍ່. ເຜັດຢູ່. ແຊບບໍ່? ເດັກນ້ອຍສາວເພັດໄຫ້ແຫຼະ ຖາມກວ່າ 10 ເທື່ອແຫຼະ. ນີ້ພີ່ນ້ອງ ຟັງສຽງເດີ. ກິນພ້ອມໜ້າພ້ອມຕາແຊບເດ້ພີ່ນ້ອງ. ນີ້ ເບິ່ງເດີ ເດີ ເຂົ້າເດີ ກິນເຂົ້າເອົາແມ່ ທ່ານຕໍ່ຢູ່. ຂ້ອຍນີ້ແຫຼະ ທ້ອງຂ້ອຍຊິອືດ ຮັບຮອງມື້ອື່ນ. ໃຜໄດ້ຊິເອົາເຂົ້ານີ້ ບໍ່ ຂ້ອຍຊິເອົາປະນີ້ໄດ້ເນາະ. ຢ່າເດີ ຈັບເອົາໄວ້. ມືຖື ເປີດມືຖື ໃຫ້ວ່າອັນຈ້າເກັບ ໃນໝຸ່ນໆ. ປັບ ຍັງມີຄວາມປ້ອນແມ່ອີກເດ້ພີ່ນ້ອງ ລູກຊາຍເພິ່ນເດ້. ຍັງບໍ່ລົງເດ້ ຍັງບໍ່ໄຫວ ເປີດຍັງບໍ່ໄຫວ. ປ້າ ພີ່ນ້ອງ ປ້າ ນີ້ພີ່ນ້ອງ ເອົາ ຄັກຄັບ ໄຫວ ຄືຢູ່ຫ່າງກັນເປັນກິໂລແທ້ ຍັບມາພີ້ແດ່ໜຶ່ງ. ກິນໜ້ອຍໜຶ່ງ ກິນດົນໆເທື່ອໜຶ່ງ. ເອົາ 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 ມາແລ້ວ ໂດຍ ເອົາ ສະບາຍດີປ້າລຸງກ່ອນລູກ ແຊບບໍ່ວະ? ໂອ້ ເອີ ເສັ້ນເຮົາຍັງຢູ່ເດ້. ມັນປຽກມັນນີ້ ມັນນີ້ເດ້. ໃສ່ມື. ເອົາ ພີ່ນ້ອງ ກະສຳລັບຄລິບນີ້ ບ່າວບຸນຄົງກະຊິຂໍຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ ພໍ່ແມ່ພີ່ນ້ອງ ຊິກິນເຂົ້າກິນນ້ຳກ່ອນເນາະ. ໂດຍ ສະບາຍດີເດີ ໄປແລ້ວເດີ ສະບາຍດີ ມາເດີ ເດີພີ່ນ້ອງ ມາກິນເສສວນນຳກັນ ບາຍບາຍ ບາຍບາຍ.